ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ຊັບພະຍາກອນທີ່ມີຄ່າທີ່ສຸດຂອງທຸກໆປະເທດຊາດກໍຄືຄົນ. ສະນັ້ນ, ກະຊວງທີ່ມີພາລະກິດໂດຍກົງໃນການສ້າງ ແລະ ພັດທະນາຄົນ ເພື່ອເປັນກຳລັງຫຼັກໃນອະນາຄົດ ກໍຄືກະຊວງສຶກສາທິການ ແລະ ກິລາ. ກະຊວງນີ້ມີໜ້າທີ່ຮັບຜິດຊອບໃນການວາງຮາກຖານທາງປັນຍາ ແລະ ສົ່ງເສີມສຸຂະພາບພະລານາໄມທີ່ແຂງແຮງໃຫ້ແກ່ເຍົາວະຊົນ ແລະ ປະຊາຊົນລາວ. ພາລະບົດບາດຫຼັກຂອງກະຊວງສຶກສາທິການ ແລະ ກິລາ ສາມາດແບ່ງອອກເປັນສອງພາກສ່ວນໃຫຍ່ດັ່ງນີ້: ພາກສ່ວນທີໜຶ່ງ ວຽກງານສຶກສາທິການ, ນີ້ຄືພາລະກິດຫຼັກໃນການທີ່ສ້າງຄົນໃຫ້ມີຄວາມຮູ້. ໜຶ່ງ ການວາງນະໂຍບາຍ ແລະ ພັດທະນາຫຼັກສູດ, ກະຊວງເປັນຜູ້ກຳນົດຍຸດທະສາດການສຶກສາແຫ່ງຊາດ, ຄົ້ນຄວ້າ ແລະ ສ້າງຫຼັກສູດການຮຽນການສອນແຕ່ຊັ້ນອະນຸບານຈົນເຖິງມະຫາວິທະຍາໄລ. ລວມທັງການແຕ່ງ ແລະ ພິມປຶ້ມແບບຮຽນ ເພື່ອໃຫ້ເດັກນ້ອຍລາວໄດ້ຮຽນຮູ້ຢ່າງມີມາດຕະຖານ ແລະ ທັນສະໄໝ. ສອງ ການຄຸ້ມຄອງການສຶກສາລະດັບຕ່າງໆ, ກະຊວງຮັກສາລະບົບການສຶກສາທັງລະບົບ ປະກອບດ້ວຍ ການສຶກສາກ່ອນໄວຮຽນ ເຊັ່ນ ໂຮງຮຽນອະນຸບານ, ລ້ຽງເດັກ, ສາມັນສຶກສາ ຄືໂຮງຮຽນປະຖົມ ແລະ ມັດທະຍົມສຶກສາທົ່ວປະເທດ. ອາຊີບສຶກສາ ຄືວິທະຍາໄລເຕັກນິກວິຊາຊີບຕ່າງໆ ເພື່ອສ້າງແຮງງານທີ່ມີຝີມືປ້ອນເຂົ້າສູ່ຕະຫຼາດແຮງງານ, ການສຶກສາຊັ້ນສູງ ຄືມະຫາວິທະຍາໄລແຫ່ງຊາດ ແລະ ສະຖາບັນຕ່າງໆ. ສາມ ການພັດທະນາຄູ ແລະ ບຸກຄະລາກອນ, ຄູຄືແມ່ພິມຂອງຊາດ. ກະຊວງມີໜ້າທີ່ສ້າງ, ບຳລຸງ ແລະ ຍົກລະດັບຄວາມຮູ້ຄວາມສາມາດຂອງຄູອາຈານຢ່າງຕໍ່ເນື່ອງ ເພື່ອໃຫ້ມີຄຸນນະພາບໃນການສິດສອນ. ພາກສ່ວນທີສອງ ວຽກງານກິລາ, ນີ້ຄືພາລະກິດໃນການທີ່ສ້າງຄົນໃຫ້ມີສຸຂະພາບແຂງແຮງ. ໜຶ່ງ ການສົ່ງເສີມກິລາກາຍະກຳມະຫາຊົນ, ກະຊວງສົ່ງເສີມໃຫ້ປະຊາຊົນທຸກເພດທຸກໄວ, ໂດຍສະເພາະແມ່ນນັກຮຽນນັກສຶກສາ ໄດ້ກັນມາອອກກຳລັງກາຍ ແລະ ຫຼິ້ນກິລາ. ໂດຍຈັດຕັ້ງຂະບວນການກິລາມະຫາຊົນ, ຈັດການຮຽນການສອນວິຊາພະລະສຶກສາໃນໂຮງຮຽນ ເພື່ອໃຫ້ທຸກຄົນມີສຸຂະພາບທີ່ສົມບູນແຂງແຮງ. ສອງ ການພັດທະນາກິລາເພື່ອຄວາມເປັນເລີດ, ສຳລັບວຽກງານກິລາແຂ່ງຂັນ, ກະຊວງມີໜ້າທີ່ຄັດເລືອກ, ຝຶກຝົນ ແລະ ສ້າງນັກກິລາທີ່ມີພອນສະຫວັນເພື່ອເປັນຕົວແທນທີມຊາດລາວ. ພ້ອມທັງຄຸ້ມຄອງສະຫະພັນກິລາປະເພດຕ່າງໆ ແລະ ຈັດສົ່ງນັກກິລາເຂົ້າຮ່ວມການແຂ່ງຂັນໃນລະດັບນານາຊາດ ເຊັ່ນ ຊີເກມ, ອາຊຽນເກມ ແລະ ໂອລິມປິກ ເພື່ອສ້າງຊື່ສຽງໃຫ້ແກ່ປະເທດຊາດ. ສະຫຼຸບແລ້ວ, ກະຊວງສຶກສາທິການ ແລະ ກິລາ ມີພາລະກິດທີ່ເຊື່ອມໂຍງກັນຢ່າງແຍກບໍ່ອອກ, ນັ້ນຄືການພັດທະນາຊາວໜຸ່ມລາວໃຫ້ອີ່ເກັ່ງທາງດ້ານປັນຍາ, ສຸຂະພາບເຂັ້ມແຂງ, ມີຄຸນນະທຳ ແລະ ມີນ້ຳໃຈນັກກິລາ. ເພາະການລົງທຶນໃສ່ການສຶກສາ ແລະ ກິລາໃນມື້ນີ້ ຄືການລົງທຶນເພື່ອສ້າງອະນາຄົດທີ່ເຂັ້ມແຂງ ແລະ ຈະເລີນຮຸ່ງເຮືອງຂອງປະເທດຊາດໃນວັນຂ້າງໜ້າ.